ໄປທ່ຽວກຸງເທບກັນທຸກຄົນ ໄປແບບບໍ່ຂີ່ຍົນເດີ. ມື້ນີ້ຊິພາມາຂີ່ລົດໄຟ ຢູ່ທີ່ອຸບົນລາຊະທານີ ເປັນລົດໄຟຕຽງນອນເດີ. ບອກໄດ້ເລີຍວ່າຜູ້ໃດຢາກເດີນທາງໂຄດສະບາຍເລີຍ. ນີ້ສະຖານີອຸບົນລາຊະທານີເດີ. ສຳລັບມື້ນີ້ພວກເຮົາເດີນທາງດ້ວຍຕົ໋ວນອນເນາະ ກໍຊິມີຫ້ອງຮອງຮັບເປີດແອໃຫ້ຄັກແນ່. ຕອນທຳອິດບໍ່ຈັກໄປນັ່ງຕາກແດດບັກຮ້ອນໆ ເຂົາກໍເອີ້ນເຂົ້າມາຫ້ອງຮັບຮອງ. ສຳລັບຜູ້ໃດຢາກໄດ້ຕົ໋ວນີ້ແມ່ນຕ້ອງຈອງກ່ອນ 2-3 ມື້ເດີ ກ່ອນມື້ເດີນທາງ ບໍ່ຊັ້ນບໍ່ໄດ້ໄປແທ້ໆ ມັນເຕັມ. ນີ້ສຳລັບລົດມັນກໍຊິສະອາດສະອ້າງແນວນີ້ ຂ້າງໃນກໍຊິເປັນປະມານນີ້. ແລ້ວເຂົາບໍ່ທັນໄດ້ປູຕຽງ ເດິກໆເຂົາຊິມາປູຕຽງໃຫ້ດອກ. ມີສາຍສອກສາຍສາກໃຫ້ນຳເດີ ບໍ່ຕ້ອງຢ້ານແບັດບອກແບັດເບີດ. ໄປ ດຽວຊິພາໄປເບິ່ງຫ້ອງນ້ຳເນາະ. ມັນຊິມີຫ້ອງນ້ຳທຸກໆບ່ອນທີ່ມັນຂັ້ນຕູ້ຫັ້ນນະ ມີໝ່ອງຊ່ວຍໜ້າ ແລ້ວກໍມີຫ້ອງອັນນັ້ນ ຫ້ອງນ້ຳຫັ້ນແຫຼະເນາະ. ນີ້ຊິປະມານນີ້ ຕື່ນເຊົ້າມາກ່ອນຊິເຂົ້າກຸງເທບກໍມາຖູແຂ້ວແປງຟັນໄດ້. ນີ້ສຳລັບຕູ້ນີ້ເຂົາຈະປູຕຽງຮຽບຮ້ອຍແລ້ວ. ນີ້ກໍຊິປະມານນີ້ ມີຜ້າໝອກຜ້າມ່ານ ຕວດຕົ໋ວ ບາດນີ້ເຂົາຕວດຕົ໋ວເນາະ ແລ້ວກໍຕຽມຕົ໋ວປູຕຽງ. ບາດນີ້ຮອດເວລາປູຕຽງແລ້ວ ນີ້ເຫັນບໍ່ ເຂົາມາປູປຶບປັບປຶບປັບ ບໍ່ລະນາທີ 2 ນາທີກໍແລ້ວນະ. ເພິ່ນຊິໃຫ້ຜ້າຫົ່ມເຮົາຜືນໜຶ່ງ ຈິກສົບເດີ ຜ້າຫົ່ມນີ້ກໍໄດ້ ສະອາດ ບອກໄດ້ເລີຍວ່າສະອາດ. ສົບໝອນເພິ່ນກໍໃສ່ໃໝ່ ແລ້ວກໍມີໄຟອ່ານໜັງສື ເຮົາກໍໄດ້ໜັງສືມາຫົວໜຶ່ງກໍມາອ່ານເນາະ ອ່ານສ່ຳຊາຮອດແຫຼະ ເພາະວ່າຂີ່ລົດມັນບໍ່ມີສັນຍານເດ້. ປຶບປັບ ແປັບດຽວຫຼັບຕາຕື່ນມາ ບໍ່ທັນໄດ້ຫຼັບຕາ ເພິ່ນມາຕວດກ່ອນຕອນກາງຄືນ ຕວດສອບຄວາມຮຽບຮ້ອຍ. ຮອດແລ້ວ ກຸງເທບອະພິວັດເນາະ ສະຖານີໂຄດໃຫຍ່ເລີຍ ແຖມມີໝ່ອງອາບນ້ຳນຳເດີ. ເຮົາກະໄປຫາເລາະອາບນ້ຳ ແປງຮ່າງອອກມາ ໄປ ພ້ອມທີ່ຊິໄປເລາະກຸງເທບມະຫານະຄອນແລ້ວເດີ. ໄປ ໄປຫຼິ້ນກຸງເທບນຳກັນຈ້າ. ລາຄາດຽວຊິມາຣີວິວໃໝ່ເດີ.